ຂໍນ້ອມນະມັດສະການພະເຖລານຸເຖລະ. ຂໍຮຽນຄະນະປະທານກອງປະຊຸມໃຫຍ່ທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາສະຫາຍຜູ້ແທນກອງປະຊຸມໃຫຍ່, ບັນດາສະຫາຍແຂກທີ່ມີກຽດທີ່ນັບຖື ແລະ ຮັກແພງທັງຫຼາຍ. ປະຕິບັດຕາມການມອບໝາຍຂອງປະທານກອງປະຊຸມໃຫຍ່, ຂ້າພະເຈົ້າຕາງໜ້າອະນຸກຳມະການກົດລະບຽບ ແລະ ບຸກຄະລາກອນ ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຂໍແຈ້ງຜົນການເລືອກຕັ້ງຄະນະບໍລິຫານງານສູນກາງພັກ ທີ່ໄດ້ຮັບການເລືອກຕັ້ງໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ລວມທັງໝົດ 88 ສະຫາຍ, ຍິງ 13 ສະຫາຍ, ຊຶ່ງປະກອບມີລາຍຊື່ດັ່ງນີ້: ໜຶ່ງ ກຳມະການສົມບູນສູນກາງພັກ ມີ 73 ສະຫາຍ, ເພດຍິງ 12 ສະຫາຍ ຄື ໜຶ່ງ ສະຫາຍ ທອງລຸນ ສີສຸລິດ, ສອງ ສະຫາຍ ໄຊສົມພອນ ພົມວິຫານ, ສາມ ສະຫາຍ ສອນໄຊ ສີພັນດອນ, ສີ່ ສະຫາຍ ຄຳພັນ ພົມມະທັດ, ຫ້າ ສະຫາຍ ກິແກ້ວ ໄຂຄຳພິທູນ, ຫົກ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ເຈັດ ສະຫາຍ ນາງ ສີໄສ ລືເດດມູນສອນ, ແປດ ສະຫາຍ ສະເຫຼີມໄຊ ກົມມະສິດ, ເກົ້າ ສະຫາຍ ຄຳພັນ ເຜີຍຍະວົງ, 10 ສະຫາຍ ອະນຸພາບ ຕຸນາລົມ, 11 ສະຫາຍ ທອງສະລິດ ມັງໜໍ່ເມກ, 12 ສະຫາຍ ນາງ ສຸນທອນ ໄຊຍະຈັກ, 13 ສະຫາຍ ນາງ ວຽງທອງ ສີພັນດອນ, 14 ສະຫາຍ ກອງແກ້ວ ໄຊສົງຄາມ, 15 ສະຫາຍ ສອນທະນູ ທຳມະວົງ, 16 ສະຫາຍ ວິໄລວົງ ບຸດດາຄຳ, 17 ສະຫາຍ ເພັດ ພົມພິທັກ, 18 ສະຫາຍ ສັນຕິພາບ ພົມວິຫານ, 19 ສະຫາຍ ນາງ ບຸນຄຳ ວໍລະຈິດ, 20 ສະຫາຍ ບົວຄົງ ນາມມະວົງ, 21 ສະຫາຍ ນາງ ໃບຄຳ ຂັດທິຍະ, 22 ສະຫາຍ ອະລຸນໄຊ ສຸນນະລາດ, 23 ສະຫາຍ ນາງ ສວນສະຫວັນ ວິຍະເກດ, 24 ສະຫາຍ ໂພໄຊ ໄຊຍະສອນ, 25 ສະຫາຍ ລາວເປົາຊົງ ນາວົງໄຊ, 26 ພົນໂທ ຄຳລຽງ ອຸທະໄກສອນ, 27 ສະຫາຍ ບຸນໂຈມ ອຸບົນປະເສີດ, 28 ສະຫາຍ ຄຳພອຍ ວັນນະສານ, 29 ສະຫາຍ ເຫຼັກໄຫຼ ສີວິໄລ, 30 ສະຫາຍ ຄຳໄຫຼ ສີປະເສີດ, 31 ສະຫາຍ ວັນໄຊ ພອງສະຫວັນ, 32 ສະຫາຍ ນາງ ອາລີ ວົງໜໍ່ບຸນທຳ, 33 ສະຫາຍ ໄພວີ ສີບົວລິພາ, 34 ສະຫາຍ ພູວົງ ອຸ່ນຄຳແສນ, 35 ສະຫາຍ ບຸນຈັນ ສີວົງພັນ, 36 ສະຫາຍ ທອງສະຫວັນ ພົມວິຫານ, 37 ສະຫາຍ ໄຊຊະນະ ໂຄດພູທອນ, 38 ສະຫາຍ ອາດສະພັງທອງ ສີພັນດອນ, 39 ສະຫາຍ ລີເບີ ລີບົວປາວ, 40 ສະຫາຍ ນາງ ບຸດສະດີ ທະນາເມືອງ, 41 ສະຫາຍ ນາງ ປິງຄຳ ລາຊະສິມມາ, 42 ສະຫາຍ ພົນໂທ ວັນທອງ ກອງມະນີ, 43 ສະຫາຍ ດາວວົງ ພອນແກ້ວ, 44 ສະຫາຍ ມາໄລທອງ ກົມມະສິດ, 45 ສະຫາຍ ບຸນຄົງ ຫຼ້າຈຽມພອນ, 46 ສະຫາຍ ວັນຊີ ກົວມົວ, 47 ສະຫາຍ ວິໄລວັນ ບຸດດາຄຳ, 48 ສະຫາຍ ລິນຄຳ ດວງສະຫວັນ, 49 ສະຫາຍ ວຽງທະວີສອນ ເທບພະຈັນ, 50 ສະຫາຍ ມອນໄຊ ເລົ່າໂມຊົງ, 51 ສະຫາຍ ນາງ ອຳໄພວອນ ລ້ອມບຸນແພງ, 52 ສະຫາຍ ພອນຈັດຕະວາ ນາງລີວົງ ລາວລີ, 53 ສະຫາຍ ພອຍຄຳ ຫຸ່ມບຸນຍວງ, 54 ສະຫາຍ ພົນຕີ ສົມພອນ ມິດຕະພອນ, 55 ສະຫາຍ ບຸນຫຼາຍ ບຸດທິ, 56 ສະຫາຍ ບຸນເຫຼືອມ ມະນີວົງ, 57 ສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນເພັງ, 58 ສະຫາຍ ບຸນເຫຼືອ ພັນດານຸວົງ, 59 ສະຫາຍ ສັນຕິສຸກ ສິມມາລາວົງ, 60 ສະຫາຍ ທອງລີ ສີສຸລິດ, 61 ສະຫາຍ ພູທະນູເພັດ ໄຊສົມບັດ, 62 ສະຫາຍ ພຸດພັນ ແກ້ວວົງໄຊ, 63 ສະຫາຍ ເພັງນິລັນ ຄຳພັງເພັງ, 64 ສະຫາຍ ບຸນເຖິງ ດວງສະຫວັນ, 65 ສະຫາຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ, 66 ສະຫາຍ ພົນໂທ ວົງສອນ ອິນປານພິມ, 67 ສະຫາຍ ພົນໂທ ສາຍໃຈ ກົມມະສິດ, 68 ສະຫາຍ ຜາຄຳ ອິນແສງ, 69 ສະຫາຍ ຄຳລາວັນ ຈັນທາລາວັນ, 70 ສະຫາຍ ນາງ ທຸມມາລີ ວົງພະຈັນ, 71 ສະຫາຍ ສຸກຄຳເພັດ ເຮືອງບຸດສີ, 72 ສະຫາຍ ພົນຈັດຕະວາ ຄອນສະຫວັນ ສົມພາໄຊ, 73 ສະຫາຍ ໂພໄຊ ໄຂຄຳພິທູນ. ກຳມະການສູນກາງພັກສົມບູນສະໄໝ 12 ມີຄຸນລັກສະນະດັ່ງນີ້: ດ້ານອາຍຸກະສຽນ, ອາຍຸ 60 ປີຂຶ້ນໄປ 31 ສະຫາຍ, ກວມ 42.46 ເປີເຊັນ, ອາຍຸ 46 ປີ ຫາ 59 ປີ ມີ 42 ສະຫາຍ, ກວມ 57.53 ເປີເຊັນ, ອາຍຸຕ່ຳກວ່າ 45 ປີລົງມາບໍ່ມີ, ອາຍຸສູງສຸດ 80 ປີ, ອາຍຸຕ່ຳສຸດ 46 ປີ, ອາຍຸສະເລ່ຍ 59 ປີ. ເຂົ້າການປະຕິວັດກ່ອນ 1975 ມີສອງສະຫາຍ ກວມ 2.74%, ເຂົ້າການປະຕິວັດຫຼັງປີ 1975 ມີ 71 ສະຫາຍ ກວມ 97.26%, ເຂົ້າພັກກ່ອນປີ 1975 ມີໜຶ່ງສະຫາຍ ກວມ 1.37%. ລະດັບວິຊາສະເພາະ ຈົບປະລິນຍາເອກມີ 24 ສະຫາຍ ກວມ 32.87%, ປະລິນຍາໂທມີ 41 ສະຫາຍ ກວມ 56.16%, ປະລິນຍາຕີຫ້າສະຫາຍ ກວມ 6.85%, ຊັ້ນສູງສາມສະຫາຍ ກວມ 4.1%, ລະດັບທິດສະດີການເມືອງຂັ້ນສູງມີ 73 ສະຫາຍ ກວມ 100%. ກຳມະການສຳຮອງສູນກາງພັກມີ 15 ສະຫາຍ ດັ່ງມີລາຍຊື່ດັ່ງນີ້: ໜຶ່ງ ສະຫາຍ ວາລະໄຊ ເລັ່ງສະຫວັດ, ສອງ ສະຫາຍ ດາວສະຫວັນ ເຄືອມີໄຊ, ສາມ ສະຫາຍ ມີໄຊ ພົມເຂ, ສີ່ ສະຫາຍ ຄະມອນ ຈັນທະຈິດ, ຫ້າ ສະຫາຍ ສຸລິວັດ ສຸວັນນະຈຸມຄຳ, ຫົກ ສະຫາຍ ພົນຈັດຕະວາ ກອງສະຫວັດ ບຸນລ້ຽງ, ເຈັດ ສະຫາຍ ຈິນດາວົງ ໂພສີຄຳ, ແປດ ສະຫາຍ ພິໄລທອງ ຈິດມະນີ, ເກົ້າ ສະຫາຍ ວັນນະໄຊ ສາດຕະກຸນ, 10 ສະຫາຍ ພົນຈັດຕະວາ ສອນໄຊ ຈັນຍາລາດ, 11 ສະຫາຍ ທະນົງໄຊ ຄຸດໄພທູນ, 12 ສະຫາຍ ນາງ ມີນາ ສີວິໄລ, 13 ສະຫາຍ ບຸນທະວີ ສໍສຸກັນ, 14 ສະຫາຍ ພົນຈັດຕະວາ ສຸລິໄຊ ພິຈິດ, 15 ສະຫາຍ ອາຄົມເດດ ວົງໄຊ. ກຳມະການສຳຮອງສູນກາງພັກສະໄໝ 12 ມີຄຸນລັກສະນະດັ່ງນີ້: ດ້ານອາຍຸກະສຽນ ອາຍຸ 46 ປີ ຫາ 50 ປີ ມີ 10 ສະຫາຍ ກວມ 66.67%, ອາຍຸຕ່ຳກວ່າ 45 ປີລົງມາມີຫ້າສະຫາຍ ກວມ 33.33%, ອາຍຸສູງສຸດ 50 ປີ, ອາຍຸຕ່ຳສຸດ 37 ປີ, ອາຍຸສະເລ່ຍ 45 ປີ. ເຂົ້າການປະຕິວັດຫຼັງປີ 1975 ທັງໝົດ 15 ສະຫາຍ. ລະດັບວິຊາສະເພາະ ຈົບປະລິນຍາເອກຫົກສະຫາຍ ກວມ 40%, ປະລິນຍາໂທແປດສະຫາຍ ກວມ 53.33%, ປະລິນຍາຕີໜຶ່ງສະຫາຍ ກວມ 6.67%. ລະດັບທິດສະດີການເມືອງຂັ້ນສູງ 13 ສະຫາຍ, ຂັ້ນຕົ້ນໜຶ່ງສະຫາຍ, ບໍ່ທັນໄດ້ຜ່ານໜຶ່ງສະຫາຍ. ບັນດາສະຫາຍທີ່ໄດ້ຮັບການເລືອກຕັ້ງຄັ້ງນີ້ ລ້ວນແຕ່ໄດ້ຮັບການທົດສອບ, ຝຶກຝົນຫຼໍ່ຫຼອມຈາກຂະບວນການຕົວຈິງ, ເປັນຜູ້ມີຄວາມຕັ້ງໜ້າຫ້າວຫັນໃນພາລະກິດປ່ຽນແປງໃໝ່, ໄດ້ເປັນແບບຢ່າງທີ່ດີໃຫ້ແກ່ຖັນແຖວພະນັກງານສະມາຊິກພັກ ແລະ ປະຊາຊົນ ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດແຕ່ລະໄລຍະທີ່ຜ່ານມາ. ຄະນະບໍລິຫານງານສູນກາງພັກຊຸດນີ້ ສ່ວນຫຼາຍໄດ້ຜ່ານການສຶກສາຮ່ຳຮຽນທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ, ທັງລະບົບບຳລຸງ ແລະ ກໍ່ສ້າງ, ໄດ້ຮັບການສຶກສາດ້ານວິຊາສະເພາະເຕັກນິກວິທະຍາສາດ ນັບແຕ່ປະລິນຍາຕີຂຶ້ນໄປ. ຄະນະປະທານກອງປະຊຸມໃຫຍ່ທີ່ນັບຖື, ຜູ້ແທນສົມບູນ, ແຂກທີ່ນັບຖື ແລະ ຮັກແພງທັງຫຼາຍ, ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝ 12 ໄດ້ດຳເນີນໃນຕອນເຊົ້າຂອງວັນທີ 8 ມັງກອນ 2026 ຊຶ່ງກອງປະຊຸມບັນດາສະຫາຍຄະນະບໍລິຫານງານສູນກາງພັກສະໄໝ 12 ໄດ້ມີຄວາມເປັນເອກະສັນເລືອກຕັ້ງກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝ 12, ຜູ້ປະຈຳການຄະນະເລຂາທິການສູນກາງພັກ. ພ້ອມນັ້ນກໍໄດ້ເລືອກຕັ້ງເອົາປະທານ, ຮອງປະທານຄະນະກວດກາສູນກາງພັກ ດັ່ງນີ້. ກົມການເມືອງສູນກາງພັກປະກອບມີ 13 ສະຫາຍ, ຍິງໜຶ່ງສະຫາຍ, ໜຶ່ງ ສະຫາຍ ທອງລຸນ ສີສຸລິດ, ສອງ ສະຫາຍ ໄຊສົມພອນ ພົມວິຫານ, ສາມ ສະຫາຍ ສອນໄຊ ສີພັນດອນ, ສີ່ ສະຫາຍ ຄຳພັນ ພົມມະທັດ, ຫ້າ ສະຫາຍ ກິແກ້ວ ໄຂຄຳພິທູນ, ຫົກ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ເຈັດ ສະຫາຍ ນາງ ສີໄສ ລືເດດ ບຸນສອນ, ແປດ ສະຫາຍ ສະເຫຼີມໄຊ ກົມມະສິດ, ເກົ້າ ສະຫາຍ ຄຳພັນ ເຜີຍຢາງວົງ, 10 ສະຫາຍ ທອງສະລິດ ມັງໜໍ່ເມກ, 11 ສະຫາຍ ເພັດ ພົມພິພັກ, 12 ສະຫາຍ ພົນໂທ ຄຳລ້ຽງ ອຸທະໄກສອນ, 13 ສະຫາຍ ວັນໄຊ ພອງສະຫວັນ. ຄະນະເລຂາທິການສູນກາງພັກປະກອບມີ 11 ສະຫາຍ, ຍິງສີ່ສະຫາຍ ດັ່ງນີ້: ໜຶ່ງ ສະຫາຍ ທອງລຸນ ສີສຸລິດ, ສອງ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ສາມ ສະຫາຍ ນາງ ສີໄສ ລືເດດ ບຸນສອນ, ສີ່ ສະຫາຍ ເພັດ ພົມພິພັກ, ຫ້າ ສະຫາຍ ວັນໄຊ ພອງສະຫວັນ, ຫົກ ສະຫາຍ ອະນຸພາບ ຕຸນາລົມ, ເຈັດ ສະຫາຍ ນາງ ສຸນທອນ ໄຊຍະຈັກ, ແປດ ສະຫາຍ ນາງ ວຽງທອງ ສີພັນດອນ, ເກົ້າ ສະຫາຍ ນາງ ບຸນຄຳ ວໍລະຈິດ, 10 ສະຫາຍພົນໂທ ວັນທອງ ກອງມະນີ, 11 ສະຫາຍພົນໂທ ວົງສອນ ອິນປານພິມ. ດ້ວຍຄວາມຮັບຮູ້ຄຸນງາມຄວາມດີອັນໃຫຍ່ຫຼວງ ແລະ ການອຸທິດສະຕິປັນຍາເຫື່ອແຮງຢ່າງບໍ່ຮູ້ອິດຮູ້ເມື່ອຍ ຮ່ວມກັບຄະນະບໍລິຫານງານສູນກາງພັກຫຼາຍສະໄໝຜ່ານມາ ໃນການນຳພາການປະຕິວັດຢູ່ປະເທດເຮົາ, ໂດຍສະເພາະແມ່ນການນຳພາພາລະກິດປ່ຽນແປງໃໝ່ໃຫ້ດຳເນີນໄປຢ່າງຖືກຕ້ອງ ແລະ ໜັກແໜ້ນ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ເປັນເອກະສັນຢ່າງສົມບູນ ເລືອກຕັ້ງສະຫາຍ ທອງລຸນ ສີສຸລິດ, ຄະນະບໍລິຫານງານສູນກາງພັກ, ກົມການເມືອງ, ຄະນະເລຂາທິການສູນກາງພັກສະໄໝ 12 ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝທີ 12. ກອງປະຊຸມໄດ້ເລືອກຕັ້ງເອົາສະຫາຍພົນເອກ ວິໄລ ຫຼ້າຄຳຟອງ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ກອງປະຊຸມຄັ້ງປະຖົມມະເລີກໄດ້ເລືອກຕັ້ງເອົາປະທານ, ຮອງປະທານຄະນະກວດກາສູນກາງພັກ. ໃນນັ້ນເຫັນດີເອກະພາບເລືອກເອົາສະຫາຍ ວັນໄຊ ພອງສະຫວັນ ເປັນປະທານຄະນະກວດກາສູນກາງພັກ ແລະ ເລືອກເອົາຮອງປະທານຄະນະກວດກາສູນກາງພັກຫົກສະຫາຍ ດັ່ງມີລາຍຊື່ລຸ່ມນີ້: ໜຶ່ງ ສະຫາຍ ຄຳໄລ ສີປະເສີດ, ສອງ ສະຫາຍ ນາງ ປິງຄຳ ລາຊະສິມມາ, ສາມ ສະຫາຍ ສຸກຄຳເພັດ ເຮືອງບຸດສີ, ສີ່ ສະຫາຍ ຄຳສຸກ ອ້ອຍຍະວົງ, ຫ້າ ສະຫາຍ ຊົມຊື່ນ ໄຊເກີຢາຈົງຕົວ, ຫົກ ສະຫາຍ ກົງໃຈ ວິລະສັກ. ບັນດາທ່ານຜູ້ແທນທີ່ນັບຖື ແລະ ຮັກແພງທັງຫຼາຍ, ການເລືອກຕັ້ງເອົາການນຳສູງສຸດຂອງພັກປະຊາຊົນປະຕິວັດລາວຂອງພວກເຮົາໃນເທື່ອນີ້ ໄດ້ດຳເນີນໄປຢ່າງມີປະຊາທິປະໄຕ, ສະແດງເຖິງສະຕິປັນຍາ ແລະ ຄວາມສາມັກຄີເປັນເອກະພາບທີ່ເປັນມູນເຊື້ອອັນດີງາມຂອງພັກ, ຮັບປະກັນລັກສະນະສືບທອດຕໍ່ເນື່ອງແຫ່ງການນຳພາອັນໜັກແໜ້ນຂອງພັກເຮົາ. ດ້ວຍຄວາມໄວ້ເນື້ອເຊື່ອໃຈຈາກຜູ້ແທນກອງປະຊຸມໃຫຍ່, ບັນດາສະຫາຍຄະນະບໍລິຫານງານສູນກາງພັກທີ່ໄດ້ຮັບການເລືອກຕັ້ງຈາກກອງປະຊຸມໃຫຍ່ຄັ້ງນີ້ ຈະສຸມທຸກສະຕິປັນຍາ, ກຳລັງວັງຊາ, ຄວາມສາມັກຄີເປັນປຶກແຜ່ນ ເພື່ອແບກຫາບພາລະໜ້າທີ່ອັນສູງສົ່ງ ແລະ ໜັກໜ່ວງທີ່ກອງປະຊຸມໃຫຍ່ຄັ້ງນີ້ມອບໝາຍໃຫ້. ການລາຍງານຂອງຂ້າພະເຈົ້າສິ້ນສຸດພຽງເທົ່ານີ້. ຂໍຂອບໃຈ.